ຫັດມື້ນີ້ຄືບໍ່ໝານປານໃດວະ. ຫາຢູ່ໃສຕໍ່ເນາະ? ອ້າຍ! ຮະ? ສຽງໃຜວະ? ມີຫຍັງເນາະ? ເຂົ້າມາພີ້! ເຂົ້າໄປຫຍັງເນາະບາດນີ້? ໄວໆ ອ້າຍ ໄວໆ! ມີຫຍັງນ້ອງ? ອ້າຍ ນ້ອງມີຫຍັງຊິຂໍອ້າຍແດ່ໄດ້ບໍ່? ຫັ້ນ ຄັນວ່າມັນມີແນວຕາເປັນຕາໃຫ້ກໍໃຫ້ໄດ້ຢູ່. ນ້ອງຊິຂໍຫຍັງລະ? ຢ່າວ່າຊັ້ນວ່າຊີ້ເດີອ້າຍ ນ້ອງຂໍຈັກດອກສອງດອກແດ່ໄດ້ບໍ່? ຫັ້ນ ນ້ອງຄືເວົ້າຈັ່ງຊັ້ນ? ໂຢ ດັງຄົນຊິເຫັນນະ. ອຸ້ຍ ບໍ່ເປັນຫຍັງດອກ ແຖວນີ້ມັນຢູ່ໃນປ່າ ຄົນບໍ່ຄ່ອຍມານະອ້າຍ ຈັກສີ່ຫ້າດອກກໍໄດ້ເດີ. ໂອ້ຍ ເວົ້າຈັ່ງຊັ້ນ ມັນຊິດີບໍ່ນ້ອງ? ຄົນຊິບໍ່ມາເຫັນສະເພາະ ອັນ ນ້ອງຊິເອົາຈັກດອກເກາະ? ແລ້ວແຕ່ອ້າຍຊິໃຫ້ເລີຍ ຈັກດອກກໍໄດ້. ວ່າແຕ່ ອັນ ເອົາຢູ່ໃສລະ? ເອົາຢູ່ໃສລະ? ເດ້ ທາງຫຼັງປ່າກ້ວຍນີ້ກໍໄດ້ ມັນຈັ່ງລຶກລັບແດ່ຈັກໜ້ອຍ. ອ່ະ ຢູ່ປ່າກ້ວຍນີ້ຫວາ? ຄັນຊັ້ນກໍໄປຊະ ໄປ ໄປ ໄປ. ອ້າຍ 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 ບໍ່ແມ່ນອ້າຍ. ບໍ່ແມ່ນບໍ່? ບໍ່ແມ່ນບ່ອນບໍ່? ເອົາບ່ອນໃໝ່ບໍ່? ເອົາໃໝ່ຊະ. ບໍ່ແມ່ນຕິ? ບໍ່ແມ່ນບ່ອນນີ້ບໍ່? ເອົາບ່ອນໃໝ່ຊະ. ເປັນຈັ່ງໃດ? ພໍໃຈຢູ່ບໍ່? ສອງດອກ. ອ້າຍ ມັນບໍ່ແມ່ນດອກນີ້ນະອ້າຍ. ຮະ? ຊິເອົາອີກບໍ່? ບໍ່ແມ່ນ ດອກ ເຮົາວ່າດອກເຫັດຫັ້ນນະ. ດອກເຫັດ? ເກັບເຫັດຊ່ອຍທາງຫຼັງນະ. ເອົາ ອ້າຍຄິດວ່າເອົາດອກຕົ້ນອ້າຍໃຫ້ເນາະ. ມັນບໍ່ແມ່ນດອກຂອງອ້າຍນະ ແຕ່ວ່າ ເປັນຫຍັງ? ດອກຂອງອ້າຍນະ ມັນເທົ່າໃດລະ? ໂອ້ ກະ 59 ແຫຼະເນາະ ເຈົ້າກໍ 59? ເອີ. ນຶກວ່າຊ່ຳນີ້ຊະດອກ. ຮະ? ຄືບໍ່ຮູ້ສຶກຫຍັງເລີຍ. ເວົ້າຈັ່ງຊັ້ນ. ປ້າ ຂອງອ້າຍ 59 ເດ້ ຢ່າເວົ້າຈັ່ງຊັ້ນເດ້ ອາຍໄທບ້ານເຂົາເດ້. ອັນ ຊ່ຳນີ້. ເອີ. 59. ຢ່າໄປບອກໃຜເດີ. ເອີ ອັນນີ້ແຫຼະ 59 ກູນະ. ບໍ່ຮູ້ສຶກຫຍັງເລີຍວະ. ທຸກຄົນເນາະ ສຳລັບໃຜທີ່ເປັນສິວເປັນຝ້າ ໜ້າແດ້ ໜ້າດຳ ໜ້າໝອງຄລ້ຳເດີ ບໍ່ໝັ້ນໃຈໃບໜ້າເຈົ້າຂອງເນາະ ເປັນສິວອັກເສບ ສິວອຸດຕັນ ສິວເຮື້ອຮັງ ສິວອີ່ຫຍັງກະຢ່າເດີ ຫຼືວ່າເປັນຝ້າ ເປັນກ້າ ເປັນເມັ້ນຕາມນີ້ ຫຼືວ່າຕາມນີ້ ຕາມນີ້ເນາະ ເອົາສະບູກໍ 500 ໄປໃຊ້ໜຶ່ງກ້ອນຮູ້ເລື່ອງເນາະ. ຜູ້ໃດທີ່ສົນໃຈກໍພິມວ່າສົນໃຈມາເລີຍເນາະ ຫຼືວ່າຜູ້ໃດຢາກໄດ້ສະຕິກເກີເນາະ ຊື້ສະບູແຖມສະຕິກເກີ ຫຼືວ່າຜູ້ໃດຢາກສັ່ງສະຕິກເກີກະໃບ 10,000 ກີບເດີ. ງານບຸນຊ່ວງເຮືອໃກ້ຊິຮອດນີ້ ມີບຸນບ້ານໃດແດ່ ວັນທີຫຍັງ ຄອມເມັນບອກອ້າຍ 500 ແດ່ເດີ.